ການເດີນເງິນ ໃນການເກັບກຳໄລໃນໜຶ່ງຮອບເນາະ ວ່າເປັນຈັ່ງໃດເນາະ. ກໍຄ່ອນຂ້າງທີ່ຈະສະວິງແດ່ໜ້ອຍໜຶ່ງທຸກຄົນເນາະ. ຖືວ່າມີໄຊຍາວໆເລີຍ. ດຽວເຮົາມາເບິ່ງນຳກັນເດີ. ໂຄດສະວິງເລີຍ. ແມ່ນໆໆ ກະແນ່ນອນທຸກຄົນເນາະ 24 ຊົ່ວໂມງເນາະ ທາມເຟຣມພັດ 30 ວິນາທີເນາະ ມັນມີຄວາມຜັນຜວນແດ່ເນາະ ກະຢູ່ທີ່ເຮົາເນາະ ຊ່ວງໃດງາມເຮົາກະເທຣດ ຊ່ວງໃດບໍ່ງາມເຮົາກະບໍ່ເທຣດທຸກຄົນເນາະ. ເປີດກ່ອງຂອງຂວັນເນາະ ກ່ອງຂອງຂວັນ ປະລິມານການເທຣດມາກ ໂອ້ ໄດ້ 1.5 ຫຼຽນທຸກຄົນເນາະ 1.5 ຫຼຽນ. ໂອເຄ ມາ ດຽວເຮົາມາເບິ່ງນຳກັນທຸກຄົນ ຣີເຟຣຊບາດໜຶ່ງເນາະ ຣີເຟຣຊບາດໜຶ່ງ. ນີ້ກໍຄູນເງິນມື້ເຊົ້າເນາະ ມື້ກ່ອນນີ້ກໍຄູນເງິນເນາະ ມື້ເຊົ້ານີ້ ປາດໂທ້ ຕອນປະມານ 10 ໂມງທຸກຄົນເນາະ ຂ້ອຍໄປເອົາຕົ້ນທຶນມາຫຼາຍແດ່ເນາະ ໄປມາ 50 ບໍ່ວິນ 50 100 200 400 ປາດໂທ້ ເກືອບເນາະ ອາໄສໃນການຄູນເງິນເອົາທຸກຄົນເນາະ. ມາ ດຽວເຮົາມາເບິ່ງນຳກັນທຸກຄົນ. ຮອບນີ້ເອົາຕົ້ນທຶນມາ 300 ພໍເດີເນາະ ເອົາຕົ້ນທຶນມາເບົາໆເນາະ ເທຣດເກັບກຳໄລ 10% ທຸກຄົນເນາະ ເທຣດເກັບກຳໄລ 10% ຂອງຕົ້ນທຶນເນາະ ຫຼືວ່າປະມານ 30 ຫຼຽນທຸກຄົນເນາະ 30 ຫຼຽນເດີ. ດຽວເບິ່ງນຳກັນວ່າຂ້ອຍຈະເຮັດໄດ້ບໍ່. ເຮົາກະຈັບຈຸດເນາະ ເຂົ້າອໍເດີ ຈັບຈຸດເຂົ້າອໍເດີເນາະ ໄມ້ໃດໝັ້ນໃຈເຮົາກໍຈັ່ງອອກເນາະ. ໂອເຄ ມາ ດຽວເຮົາມາເບິ່ງນຳກັນເດີ. ກຣາຟຂອງອີເທີຣຽມທຸກຄົນເນາະ ກະເປັນແທ່ງທຽນຍາວຢູ່ເນາະ. ເບິ່ງບິດຄອຍດູ ກະແຕກຕ່າງກັນຢູ່ໃດ໋ທຸກຄົນເນາະ. ໂອເຄ ທຸກຄົນເນາະ ຕັດສິນໃຈລະ ຮອບນີ້ຈະເທຣດກຣາຟຂອງອີເທີຣຽມເດີ. ມາ ດຽວເຮົາມາວິເຄາະເບິ່ງເລີຍເນາະ ເຮົາມາວິເຄາະເບິ່ງເລີຍ. ສຳລັບຂ້ອຍເອງກະມີກຳໄລມາຢູ່ເນາະ ມື້ນີ້ເນາະ ມີກຳໄລມາຢູ່ ກະໄດ້ 10% ເນາະ 10% ຂອງຕົ້ນທຶນເນາະ. ແລ້ວເມື່ອເຮົາມີກຳໄລແລ້ວ ເຮົາກະຈະເຂົ້າໄປເທຣດຕໍ່ ກະໃຊ້ງົບນ້ອຍໆເອົາເນາະ. ສະບາຍດີເດີ. ໂອເຄ ສະບາຍດີທີມງານທີ່ເຂົ້າມາໃໝ່ທຸກຄົນ ສະບາຍດີເນາະ ສະບາຍດີເນາະ. ກະແນ່ນອນທຸກຄົນເນາະ ກະຫຼາຍໆກຸ່ມເນາະ ທີມງານກະອາດຈະແຊມີດຕິ້ງເນາະ ຕໍ່ໆກັນໄປເນາະ. ມາ ດຽວມາເບິ່ງນຳກັນເດີ. ສຳລັບຂ້ອຍເອງກະຊື່ວ່າ ວັນນາ ທຸກຄົນເນາະ ວັນນາເທຣດເດີ. ຖ້າວ່າໃຜທີ່ໄດ້ຕິດຕາມທຸກໆຊ່ອງທາງເນາະ ບໍ່ວ່າຈະເປັນຢູທູບ ຕິກຕັອກເນາະ ເຟສບຸກເນາະ. ສຳລັບຂ້ອຍກະພໍດີເລີຍເນາະ ມື້ນີ້ກະ 3 ໂມງຄືເກົ່າເນາະ 3 ໂມງແລງ ໄດ້ເປີດມີດຕິ້ງເທຣດແຊ ແບ່ງປັນຄວາມຮູ້ເນາະ ເທຣດສົດໆໃຫ້ທຸກຄົນເບິ່ງເນາະ ວ່າຊັ້ນຊະເນາະ. ຂ້ອຍເທຣດໃຫ້ທຸກຄົນເບິ່ງເປັນກໍລະນີສຶກສາເດີ. ມາ ຂ້ອຍກະເນັ້ນຢ້ຳເປັນປະຈຳທຸກຄົນເນາະ ສຳລັບທຸກຄົນທີ່ເຂົ້າມາຮ່ວມໃນມີດຕິ້ງຂອງຂ້ອຍເນາະ ໃຫ້ເຂົ້າມາເບິ່ງຂ້ອຍເທຣດເປັນກໍລະນີສຶກສາເນາະ. ໃຜທີ່ເປັນມືໃໝ່ເນາະ ກໍເອົາເງິນເດໂມອອກມາຝຶກເທຣດນຳກັນໄດ້ເດີທຸກຄົນເດີເນາະ. ບໍ່ວ່າຈະເປັນເງິນໂມ້ ຕຸຍ ເງິນເດໂມ ເງິນຈິງທຸກຄົນເນາະ ເຮົາກະເທຣດຢູ່ໃນກຣາຟອັນດຽວກັນເນາະ. ຫຼັກໆເດີນເງິນໃຫ້ເປັນ ເດີນເງິນໃຫ້ເປັນລະບຽບເນາະ. ບໍລິຫານຈັ່ງໃດ ໄມ້ທີໜຶ່ງ ໄມ້ທີສອງເນາະ ເຮົາກໍຕ້ອງມີຫຼັກການທີ່ມັນຊັດເຈນເນາະ ຫຼືວ່າບົດຮຽນທີ່ເຮົາໄດ້ສຶກສາມາເນາະ ເຮົາໄດ້ຝຶກຝົນຈັ່ງຊີ້ມາເນາະ. ທຸກຄົນຝຶກຝົນມາຈັກເດືອນໜຶ່ງ ສອງເດືອນເນາະ ຈາກເງິນເດໂມເນາະ ເວລາເທຣດເງິນຈິງກໍໃຫ້ເທຣດຕາມນັ້ນທຸກຄົນເນາະ. ມາ ດຽວມາເບິ່ງນຳກັນ. ສຳລັບອໍເດີແລກນີ້ ຂ້ອຍຈະໄປຢູ່ທີ່ 11 ຫຼຽນເດີທຸກຄົນເດີເນາະ 11 ຫຼຽນເນາະ. ຕັ້ງເປົ້າໝາຍ 10 ຫາ 20% ຂອງຕົ້ນທຶນເນາະ 10 ຫາ 20% ຢ່າງນ້ອຍໆນີ້ເອົາປະມານຈັກ 10% ເນາະ ກໍຄື 30 ຫຼຽນທຸກຄົນເນາະ. ມາ ອໍເດີນີ້ຈະເປັນອໍເດີແລກເດີທຸກຄົນເດີເນາະ. ເຮົາລໍຈັງຫວະມາລະ ມາ ສາມແທ່ງທຽນແດງຈັ່ງຊີ້ ບໍ່ມີຫຍັງຜິດພາດທຸກຄົນ ຕາມຊື່ເດີ. ມາ ອໍເດີນີ້ ສັງເກດເບິ່ງແທ່ງທຽນເນາະ ຂ້ອຍບໍ່ໄດ້ເບິ່ງສະເພາະແຕ່ສາມແດງນີ້ໄດ໋ເນາະ ແລ້ວກໍເບິ່ງຈາກເນັດວອລຸມນຳເນາະ. ມາ ອໍເດີນີ້ ມາລຸ້ນມານຳກັນເນາະ ເບິ່ງລັກສະນະແນວໂນ້ມກະຍັງເປັນຂາຂຶ້ນເນາະ ຫຼືວ່າຈັ່ງໃດ. ອໍເດີນີ້ເຂົ້າຊື້ໄປແລ້ວທຸກຄົນເນາະ. ມາ ອໍເດີແລກ ຕາມໄດ້ສວນໄດ້ເດີທຸກຄົນເດີ. ໃຜທີ່ມີງົບມີຕົ້ນທຶນເນາະ ຢາກເທຣດຕາມຂ້ອຍ ໃຫ້ວິເຄາະໄປນຳກັນເນາະ ຕາມໄດ້ສວນໄດ້. ເອົາ ຈັ່ງໃດ ມາ ອໍເດີແລກມັນຄືລົງມາແດງຍາວແທ້. ອູ້ຍ ປາດ ທຸກຄົນເນາະ ແຫກໂຄ້ງໄປແລ້ວ ອໍເດີແລກ. ປາດ ຄິດວ່າຊິສະຫຼັບຂຶ້ນໄປເນາະ ຕາມເນັດວອລຸມໄປ ອໍເດີແລກ. ໂອ້ ບໍ່ວິນທຸກຄົນເນາະ. ໂອເຄ ບໍ່ເປັນຫຍັງ ມາ ປັບເງິນເນາະ ປັບເງິນ ໃຈເຢັນໆໃນການເຂົ້າອໍເດີເນາະ. ຕາມໄດ້ສວນໄດ້ເດີທຸກຄົນເດີເນາະ. ຂ້ອຍເອງກໍເຊື່ອວ່າທຸກຄົນເທຣດເກັ່ງເນາະ ຄືທີມງານເນາະ ແຄປມາໃຫ້ຂ້ອຍເບິ່ງ. ໂອ້ ມື້ນີ້ເທຣດຊະນະວິນຫ້າຫົກໄມ້ຕິດ. ບາດສຸດທ້າຍຂ້ອຍແນະນຳ ມີກຳໄລກໍຖອນເດີເນາະ. ເອົາໄປ ໄປເອົາມາລະແຈບມັບເລີຍວ່າຊັ້ນ. ອ້າວ ເທຣດໄດ້ກຳໄລນີ້ບໍ່ເອົາ ບໍ່ໄດ້ນະທຸກຄົນເນາະ. ໂອເຄ ອໍເດີນີ້ຜ່ານກ່ອນທຸກຄົນ. ຫຼັງຈາກທີ່ຄິດວ່າມັນຈະສັບຂຶ້ນໄປເນາະ ເປັນຂຽວຕໍ່ເນາະ ເບິ່ງຈາກອິນດິເຄເຕີໂຕນີ້ ແຕ່ສຸດທ້າຍມັນລົງມາເປັນແດງງາມຫຼາຍເນາະ ແດງງາມຫຼາຍ. ໂອເຄ ສະແດງວ່າຍັງເປັນຊົງຊິມີຂາຂຶ້ນບໍ່ເນາະ. ໂອເຄເນາະ ດຽວເຮົາມາເບິ່ງນຳກັນເດີ. ສະຫຼັບລົງມາເນາະ. ໂອເຄ ສັງເກດເບິ່ງ MACD ເດີທຸກຄົນເດີເນາະ. MACD ນີ້ເອີ້ນໄດ້ວ່າຕອນນີ້ກະຊັດເຈນເລີຍເນາະ ວ່າມັນກັບໂຕເປັນເທຣນຂາລົງເນາະ ເປັນແນວໂນ້ມຂາລົງເນາະ ເຫັນບໍ່? ເສັ້ນມັນຕັດກັນລົງມາທຸກຄົນ ວອລຸ່ມກໍເລີ່ມເປັນແດງເນາະ. ໂອເຄ ມາ ເຮົາຕ້ອງເບິ່ງຫຼາຍໆອົງປະກອບເນາະທຸກຄົນເນາະ. ໃຈເຢັນໆ ໃຈເຢັນໆ. ມາ ຄູນເງິນເນາະ ຈາກ 11 ເປັນ 22 ເນາະ. ເຮົາຍັງມີໂອກາດເນາະ ຄູນເງິນ ມີໂອກາດຄູນເງິນ. ໂອເຄ ໂອເຄເນາະ ອໍເດີນີ້ຊັດເຈນບໍ່ ຫຼືວ່າຈັ່ງໃດ? ອໍເດີນີ້ຜ່ານອີກກ້ອນໄມ້ໜຶ່ງທຸກຄົນເນາະ. ອໍເດີນີ້ນີ້ ຂ້ອຍເຫັນວ່າມັນລົງມາ ແລ້ວພັກໂຕເນາະ ຂຶ້ນໄປສະຫຼັບຈັ່ງຊີ້ນີ້ກະ ມາ ອໍເດີນີ້ ມາເບິ່ງນຳກັນທຸກຄົນເນາະ ມາເບິ່ງນຳກັນ. ຖ້າວ່າເຮົາຕາມເນັດວອລຸ່ມ ຕາມ MACD ນີ້ ເຮົາຈະຂາຍລົງມາແລ້ວເນາະ. ໂອ້ ງາມໆເລີຍ ປ້າ ສະຫຼັບລົງມາງາມໆເລີຍທຸກຄົນ ອໍເດີນີ້. ໃຜທີ່ໝັ້ນໃຈເນາະທຸກຄົນເນາະ ໃນການເຂົ້າອໍເດີ ອອກກ່ອນໄດ້ເດີເນາະ. ໂອ້ຍ ສະຫຼັບລົງມາງາມອີ່ຫຼີເນາະ. ສວຍງາມເລີຍນະ. ໂອເຄ ຖືວ່າມັນກະລົງມາໃນລະດັບໜຶ່ງທຸກຄົນເນາະ. ເຮົາລໍຈັງຫວະໃຫ້ມັນລົງມາອີກເນາະ ລົງມາອີກເນາະ ລົງມາອີກຈັກແທ່ງໜຶ່ງເນາະ. ສະນັ້ນນີ້ເຮົາມີໂອກາດທີ່ຈະຊື້ຂຶ້ນໄປເນາະ ມີໂອກາດກັບຂຶ້ນໄປໄດ້ ຖ້າວ່າມັນລົງມາແດງຕໍ່ອີກໄມ້ໜຶ່ງເນາະ. ຂໍໃຫ້ມັນລົງມາຍາວໆເນາະ. ມາ ທຸກຄົນເນາະ ເຮົາມາລໍຈັງຫວະຈັບຈຸດເນາະ ເຂົ້າອໍເດີຕາມເຕັກນິກອີກເນາະ. ມາ ອໍເດີນີ້ທຸກຄົນ ໂອເຄ ຕາມທີ່ວິເຄາະໄວ້ເນາະ ຖ້າມັນລົງມາແດງຈັ່ງຊີ້ ຕາມຊື້ເດີ. ອໍເດີນີ້ເຂົ້າຊື້ໄປແລ້ວເນາະ. ມາ ເຮົາກະລໍເນາະ ລໍໄມ້ທີໜຶ່ງເຂົ້າບໍ່ວິນແລ້ວ ໄມ້ທີສອງກະລໍຂ້າມມາເນາະ. ມາ ອໍເດີນີ້ທຸກຄົນເດີ ມີໂອກາດເນາະ ມີໂອກາດສະຫຼັບຂຶ້ນໄປເນາະ ຖ້າມັນລົງມາໃນລັກສະນະແບບນີ້ເດີເນາະ. ເຮົາມາຊູມເບິ່ງຍ້ອນຫຼັງ ມາ ມາລຸ້ນເບິ່ງນຳກັນທຸກຄົນເນາະ. ອໍເດີນີ້ມີໂອກາດຂຶ້ນໄປສະຫຼັບເປັນຂຽວໄດ້ ຕາມທີ່ຂ້ອຍສັງເກດເບິ່ງແທ່ງທຽນເນາະ ເອີ້ນໄດ້ວ່າຈິດຕະວິທະຍາເນາະ. ມາ ໂອເຄ ໂອເຄ ມາ ດຽວເຮົາມາລຸ້ນນຳກັນທຸກຄົນ ປິດຂຽວງາມໆໄດ້ບໍ່ ແທ່ງນີ້? ສວຍງາມຫຼາຍທຸກຄົນ ສວຍງາມຫຼາຍເນາະ ສວຍງາມຫຼາຍ ສວຍງາມຫຼາຍ. ມາ ກະຖືວ່າເປັນໄປຕາມແຜນທຸກຄົນເນາະ ຕາມທີ່ເຮົາວິເຄາະໄວ້ເນາະ ວ່າມັນຈະສະຫຼັບເນາະ ຂຶ້ນໄປເປັນຂຽວພັກໂຕເນາະ ກ່ອນທີ່ມັນຈະລົງທຸກຄົນເນາະ ມັນກະຕ້ອງພັກໂຕເປັນຂຽວກ່ອນເນາະ. ອໍເດີນີ້ ຈ່າຍເງິນກໍມັກສະຫຼັບເນາະ. ໂອເຄທຸກຄົນ ອໍເດີນີ້ເຮົາຜ່ານກ່ອນກໍໄດ້ເນາະ. ລົງມາແດງຍາວ ຂ້ອຍຢ້ານມັນສະຫຼັບຂຶ້ນໄປເນາະ ແຕ່ວ່າເປັນແນວໂນ້ມຂາລົງ ເຮົາກໍບໍ່ຟ້າວສວນມັນເທື່ອເນາະ. ເອົາເບິ່ງນຳກັນເດີເນາະ ເພາະວ່າມັນກະແມ່ນເນາະ ເປັນແນວໂນ້ມຂາລົງເນາະ ເຫັນບໍ່? ໂອເຄ ໃຈເຢັນໆ ໃຈເຢັນໆ. ແທ່ງທຽນມັນບໍ່ກໍ່ໂຕເນາະ ແທ່ງທຽນມັນບໍ່ກໍ່ໂຕລົງມາເນາະ ມີໂອກາດສະຫຼັບຫຼາຍກວ່າເດີ ອາດຈະພັກໂຕເປັນຂຽວແດງ ຂຽວແດງ. ໂອເຄ ສະບາຍດີ. ໂອເຄ ສະບາຍດີເດີທຸກຄົນເດີ. ມາ ເຮັດຈັກອໍເດີແລ້ວຈ້ະ? ເຂົ້າໄປສອງອໍເດີແລ້ວເນາະ ພາດໜຶ່ງວິນໜຶ່ງເນາະ ຢູ່ໃນກຣາຟຂອງອີເທີຣຽມ. ມາທຸກຄົນເນາະ ສຳລັບທີມງານໃໝ່ເນາະ ເຂົ້າເບິ່ງການເທຣດເປັນກໍລະນີສຶກສາໄດ້. ໂອເຄ ມາ ດຽວເບິ່ງນຳກັນ ສຳລັບແຕ່ລະອໍເດີທຸກຄົນເນາະ ຂ້ອຍກໍໄດ້ອະທິບາຍຊັດເຈນເນາະ ວ່າເປັນຫຍັງຄືກົດຊື້ກົດຂາຍເນາະ. ມາ ປັບເງິນທຸກຄົນເນາະ ກັບມາເດີນ 11 ຄືເກົ່າ. ອໍເດີນີ້ເດີທຸກຄົນເດີ ຖ້າແທ່ງທຽນແດງເນາະ ມັນລົງມາເນາະ ໃກ້ໂຊນຖານທີ່ເປັນແນວຮັບເກົ່າເນາະ ລົງມາຫ່າງອອກຈາກອິນດິເຄເຕີໂຕນີ້. ມາ ຖ້າງານນີ້ ໂອເຄທຸກຄົນ ຂ້ອຍຈະຂໍຕາມຊື້ອີກບາດໜຶ່ງ ອໍເດີນີ້ ເຂົ້າຊື້ໄປເລີຍເນາະ. ມາ ອໍເດີນີ້ ມາລຸ້ນເບິ່ງນຳກັນ. ມີການຣີເຈັກໄຊຂຶ້ນໄປເນາະ ຈົ່ງໄຊໄວ້ທາງລຸ່ມເນາະ. ມາລຸ້ນເບິ່ງນຳກັນທຸກຄົນວ່າມັນຊິພັກໂຕເນາະ ສະຫຼັບຂຶ້ນໄປເປັນຂຽວໄດ້ບໍ່ ອໍເດີນີ້ ຫຼືວ່າຈັ່ງໃດເນາະ. ນະ ຂໍອໍເດີພັກໂຕຂອງມັນກ່ອນເນາະ ກ່ອນທີ່ມັນຈະລົງມາເນາະ ເຫັນບໍ່? ມີໂອກາດພັກໂຕໄດ້ເນາະ ແຕ່ບໍ່ຮູ້ວ່າຈະເປັນແທ່ງນີ້ບໍ່ ຈັ່ງໃດລູກ? ໂອ້ ຂຶ້ນໄດ້ນະ ຂຶ້ນໄດ້ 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 ຂຽວໄດ້ ອໍເດີນີ້ ຈັ່ງໃດກໍຂຽວໄດ້ລູກ. ໂອເຄ ເຫັນບໍ່ທຸກຄົນເນາະ ມັນຕ້ອງຈັ່ງຊີ້. ໂອເຄທຸກຄົນເນາະ ກໍຖືວ່າສວຍງາມ ສວຍງາມນະ ຈັບຈຸດເຂົ້າອໍເດີເນາະ ຈັບຈຸດ ຈັບຈຸດເນາະ. ໂອເຄ ຕັ້ງເປົ້າໝາຍຊັດເຈນທຸກຄົນເນາະ ໃນເມື່ອເຮົາມີ ເປົ້າໝາຍເນາະ ເຮົາກໍວາງແຜນມາວ່າ ເຮົາຊິເດີນເງິນຈັ່ງໃດເນາະ. ອໍເດີນີ້ຜ່ານກ່ອນເນາະ ມັນລົງມາຍາວຄືເກົ່າທຸກຄົນເນາະ ມັນລົງມາຍາວຄືເກົ່າເນາະ ແຕ່ຂ້ອຍຈະບໍ່ໄດ້ເຂົ້າຖີ່ໆກັນເນາະ ຂ້ອຍຈະເບິ່ງກ່ອນເນາະ ລໍຈັບຈຸດເນາະ. ໃຈເຢັນໆ ໃຈເຢັນໆ ໄມ້ໃດເຮົາໝັ້ນໃຈເຮົາຈັ່ງເຂົ້າເນາະ. ຕະຫຼາດມັນ 24 ຊົ່ວໂມງທຸກຄົນເນາະ ມັນບໍ່ໄດ້ບັງຄັບໃຫ້ເຮົາເທຣດເລີຍເນາະ. ຄືແຕ່ລະອໍເດີທີ່ເຮົາອອກເນາະ ມັນບໍ່ໄດ້ມີໃຜບັງຄັບເນາະ ເຮົາໝັ້ນໃຈເຮົາກະກົດເຂົ້າ. ເຂົ້າຊື້ເດີອາຈານ. ໂອເຄ ມີໂອກາດເນາະ ຖ້າເຂົ້າຊື້ນີ້ມີໂອກາດສະຫຼັບສູງເລີຍ ເບິ່ງຈາກແທ່ງທຽນນະເນາະ. ໂອເຄ ດຽວມາລຸ້ນເບິ່ງເນາະ. ແນ່ນອນທຸກຄົນເນາະ ເງິນຂອງເຮົາ ເຮົາຕັດສິນໃຈເອງເນາະ ບໍ່ມີໃຜມາບັງຄັບວ່າ ເຮົາຕ້ອງກົດເຂົ້າອໍເດີເນາະ ເຮົາຕັດສິນໃຈເອງເນາະ. ມາ ເທັກນິກຂອງເຮົາຄືການລໍຖ້າເນາະ ເຮົາກໍລໍເນາະ ໄມ້ໝັ້ນໃຈເຮົາຈັ່ງອອກ. ມາ ຖ້າໄດ້ຕາມເປົ້າເຮົາກໍຢຸດເນາະ ເຮົາຕ້ອງມີວິໄນກັບຕົນເອງແດ່ທຸກຄົນເນາະ ວິໄນເນາະ ເຮັດເປັນປະຈຳ ສະໝ່ຳສະເໝີ ບໍ່ຕ້ອງໂລບຫຼາຍເນາະ. ມາ ໂອ້ ອໍເດີນີ້ ໂອເຄທຸກຄົນເນາະ ເຮົາຈະລໍອີກກ່ອນເນາະ ລໍອີກກ່ອນ ເພາະວ່າໂຊນນີ້ນີ້ ມັນເປັນໂຊນທີ່ຄ່ອນຂ້າງທີ່ຈະເປັນໄປໄດ້ຢູ່ເນາະ ເປັນໄປໄດ້ຢູ່ວ່າ ມັນບໍ່ເປັນເທຣນງາມປານໃດເນາະ ມັນລົງມາແລ້ວມັນຕັດ ມັນຫ່າງອອກຈາກກັນເກີນໄປເນາະ ອິນດິເຄເຕີນີ້ ໂຕນີ້ເນາະ ຫ່າງອອກຈາກກັນເນາະ ອາດຈະສະຫຼັບມາເປັນຂຽວແດງເນາະ. ໂອເຄ ມາ ໄມ້ຕໍ່ໄປເນາະ ໄມ້ຕໍ່ໄປ. ທີ່ຈິງມື້ນີ້ຂ້ອຍກະມີກຳໄລທຸກຄົນເນາະ ມີກຳໄລ ເພາະວ່າເຂົ້າໄປເທຣດຕອນເຊົ້ານີ້ໃຊ້ຕົ້ນທຶນຫຼາຍເນາະ ຕົ້ນທຶນຫຼາຍແດ່ເນາະ 2-3 ພັນ ເຂົ້າໄປແລ້ວກະເທຣດຄູນເງິນແດ່ ເທຣດຄູນເງິນໄປເນາະ ໄປເອົາມາລະ ພໍມີກຳໄລເນາະ. ມາ ໂອເຄ ເບິ່ງນຳກັນທຸກຄົນເນາະ. ຮອບນີ້ກໍອອກໄປພາດໄມ້ແລກເນາະ ວິນໄມ້ທີສອງ ແລ້ວກໍວິນໄມ້ທີສາມ. ມາ ໄປຕໍ່ອີກ ໄປຕໍ່ອີກ. ປ້າອາຈານ BTC ຂາລົງງາມໆເລີຍ. ແມ່ນຫວາ? ໂອ້ BTC ຂາລົງແລ້ວຫວາເນາະ. ໂອ້ ລົງມາງາມອີ່ຫຼີເນາະ. ຕາມເປົ້າເດີອາຈານ. ໂອເຄ ໃຜຕາມເປົ້າແລ້ວກະພັກກ່ອນທຸກຄົນເນາະ. ຂ້ອຍເອງກະຕັ້ງເປົ້າບໍ່ໄດ້ຫຼາຍເນາະ ຕັ້ງເປົ້າ 30 ຫຼຽນເນາະ 30 ຫຼຽນກະ 10% ຂອງຕົ້ນທຶນເນາະ. ມາທຸກຄົນເນາະ BTC ກະງາມຫຼາຍເນາະ ງາມຫຼາຍ. ກຳໄລມາ ກຳໄລ 1 ຫຼຽນ ປັ້ນມາ 5 ຫຼຽນ ຕາມເປົ້າລະ. ໂທ້ໆໆ ສຸດຍອດເນາະທຸກຄົນເນາະ. ເທຣດເມືອງລາວນີ້ກຳໄລຕ້ອງຫຼາຍຮ້ອຍເປີເຊັນຂອງຕົ້ນທຶນ. ມາທຸກຄົນເນາະ ໂອເຄ. ວິນອໍເດີນີ້ອາຈານ ມັນລົງຂາຍລະ. ອໍເດີນີ້ເນາະ ຢູ່ໃນກຣາຟຂອງອີເທີຣຽມບໍ່? ໂອ້ ງາມໆເລີຍເນາະ ຂຶ້ນມາເນາະ ຂຶ້ນມາເປັນສີ່ແທ່ງທຽນເນາະ. ໂອເຄ ມາ ຂ້ອຍກະອີກໄມ້ໜຶ່ງຊະທຸກຄົນເນາະ ອີກໄມ້ໜຶ່ງ ຖ້າວ່າວິນອີກໄມ້ໜຶ່ງເນາະ ເຮົາກະຊິໄດ້ຕາມເປົ້າເນາະ ຕາມເປົ້າ 30 ຫຼຽນເນາະ 10% ຂອງຕົ້ນທຶນ ເພາະວ່າຂ້ອຍກະບໍ່ຢາກເທຣດດົນເກີນໄປເນາະ ບໍ່ຢາກຢູ່ກັບຕະຫຼາດດົນເນາະ. ເຮົາເທຣດມີກຳໄລຕາມເປົ້າເນາະ ເກັບກຳໄລເທື່ອລະໜ້ອຍ ເຮົາກະພັກເດີທຸກຄົນເດີ. ໂອເຄ ອໍເດີນີ້ຜ່ານກ່ອນຊະ. ມາ ອໍເດີຕໍ່ໄປນີ້ເອົາແບບເນັ້ນໆເລີຍເນາະ ອໍເດີສຸດທ້າຍ ເຮົາວິນອີກໄມ້ໜຶ່ງ ເຮົາໄດ້ຕາມເປົ້າ ເຮົາຈະພັກທຸກຄົນເນາະ. ໃຜໄດ້ຕາມເປົ້າເນາະ ຄັນວ່າເຮົາວາງແຜນມາແລ້ວ ຕ້ອງເຮັດຕາມແຜນໃຫ້ໄດ້ທຸກຄົນເນາະ. ມີແຜນລະ ບໍ່ເຮັດຕາມແຜນນີ້ຄືເກົ່າເດ້ເນາະ. ແຜນເຮົາຊິດີສ່ຳໃດ ແຜນເຮົາຊິເກັບມື້ລະ 10% ມື້ລະ 20% ກໍວ່າກັນໄປທຸກຄົນເນາະ. ໂອ້ ບວກໄປ 40 ຫຼຽນແລ້ວເນາະ ສຸດຍອດຫຼາຍ. ຂ້ອຍເອງນີ້ຫາກໍບວກແຕ່ 20 ຫຼຽນເນາະ. ໂອ້ ທຸກຄົນ ອໍເດີນີ້ ເມື່ອກີ້ນີ້ເນາະ ລົງມາຍາວໆເນາະ. ໂອເຄ ມາທຸກຄົນເນາະ ອໍເດີຕໍ່ໄປນີ້ເລີຍເນາະ. ມາ ສັງເກດເບິ່ງແທ່ງທຽນລໍຖ້າເນາະ ຖ້າແທ່ງນີ້ເນາະ ລົງມາເປັນຄູ່ບໍ່? ແດງມາສອງ ຂຽວມາສອງ ແນວໂນ້ມຂາລົງ ມີໂອກາດກັບລົງມາ ເນັດວອລຸ່ມຊີ້ຂຶ້ນ. ໂອເຄທຸກຄົນເນາະ ມາ ດຽວເຮົາມາວັດໃຈນຳກັນເນາະ. ທຸກໆເທັກນິກເນາະ ມັນກະນຳໃຊ້ໄດ້ບາງຊ່ວງທຸກຄົນເນາະ ບໍ່ໄດ້ນຳໃຊ້ໄດ້ທຸກຊ່ວງເນາະ. ໂອເຄ ມາ ອໍເດີນີ້ທຸກຄົນ ຂາຍເດີ ຕາມຂາຍເລີຍເນາະ. ສັງເກດເບິ່ງແທ່ງທຽນເນາະ ແນວໂນ້ມຂາລົງ ອາດຈະເປັນຄູ່ລົງມາບໍ່ເນາະ. ອີກໄມ້ໜຶ່ງເນາະ ອາດຈະເປັນໄມ້ສຸດທ້າຍຂອງເຮົາກໍເປັນໄປໄດ້ສຳລັບອໍເດີນີ້ ຄັນວ່າມັນລົງມາຕາມແຜນທີ່ເຮົາວາງໄວ້ ຕາມທີ່ເຮົາວິເຄາະໄວ້ທຸກຄົນເນາະ. ເອີ້ນໄດ້ວ່າທຸກຢ່າງທຸກຄົນເນາະ ມັນຢູ່ບົນພື້ນຖານການວິເຄາະເນາະ ມັນບໍ່ໄດ້ມີໃຜຮູ້ລ່ວງໜ້າແມ່ນບໍ່? ການເທຣດມັນກໍມີໄດ້ມີເສຍເນາະ. ຄັນຮູ້ລ່ວງໜ້າວ່າ ອໍເດີນີ້ຈັ່ງໃດກໍແດງນີ້ ປະ ທຸກຄົນເນາະ ຂາຍໄຮ່ຂາຍນາມາ all in ໃສ່ເລີຍເນາະ. ກໍຈັ່ງຊັ້ນລະບໍທຸກຄົນເນາະ. ນີ້ 30.8 ປາດໂທ້ ງາມໆເລີຍທຸກຄົນ. ໂອເຄທຸກຄົນ ຕາມເປົ້າແລ້ວເດ້ເນາະ. ຊິເທຣດອີ່ຫຍັງຫຼາຍເນາະ ໄດ້ກຳໄລເຮົາກໍພັກແລ້ວເນາະ ຄັນວ່າເທຣດຕາມເປົ້າແລ້ວເນາະ. ນີ້ ເຫັນບໍ່? ນີ້ ອອກໄປສີ່ໄມ້ເທົ່ານັ້ນ ປາດໂທ້ ມັນຍາກເກີນທຸກຄົນເນາະ ເພາະວ່າເຮົາຕັ້ງເປົ້າກຳໄລ ເຮົາກໍບໍ່ໄດ້ຫຼາຍ ເຫັນບໍ່? 10% ເທົ່ານັ້ນທຸກຄົນເນາະ ພາດໄມ້ທຳອິດເນາະ ວິນ ວິນ ວິນສາມໄມ້ຕິດ ເຫັນບໍ່? ລຽບຮ້ອຍເລີຍເນາະ ສຸດຍອດທຸກຄົນເນາະ. ເປັນຈັ່ງໃດ ມີກຳໄລບໍ່ທຸກຄົນ? ມີໃຜທີ່ກ້າເຂົ້າອໍເດີຕາມຂ້ອຍບໍ່ເນາະ? ເຊົ້ານີ້ໄປໄມ້ 50 ເນາະ 50 ບໍ່ວິນເນາະ ຕອນ 11 ໂມງ ເຫັນບໍ່ເນາະ? 50 ບໍ່ວິນ 100 ບໍ່ວິນ ແລ້ວກໍປ່ຽນໄປເທຣດກຣາຟຂອງ BTC 200 ບໍ່ວິນເນາະ 400 BNB ວິນເນາະ ມື້ເຊົ້າ ເກືອບແຈບ. ໂອເຄທຸກຄົນເນາະ ສຳລັບຮອບນີ້ ສຸດຍອດ. ຂອບໃຈເດີອາຈານ ເກັບກຳໄລມື້ລະ 1 ຫຼຽນ. ໂອ້ ມື້ລະ 1 ຫຼຽນທຸກຄົນ ຄັນວ່າເຮັດໄດ້ເນາະ ຂ້ອຍແບບຊົມເຊີຍເລີຍເນາະ ເອີ້ນວ່າວິໄນຂັ້ນສຸດກໍເປັນໄປໄດ້ເນາະ. ເພາະວ່າຫຍັງເນາະ ເຮົາເອົາກຳໄລເນາະ ມື້ລະ 1 ຫຼຽນ ບວກມື້ລະໜຶ່ງ ທຸກຄົນເນາະ ຢ່າງໜ້ອຍພອດເຮົາກໍບວກເນາະ ບວກໄປ 3.8 ເນາະ. ຕົວນີ້ແຫຼະສຳຄັນທຸກຄົນເນາະ ຖ້າວ່າເຮົາຄວບຄຸມອາລົມຂອງຕົວເອງໄດ້ເນາະ ບໍ່ໃຫ້ມີຄວາມໂລບເນາະ ເຮົາຈະຢູ່ລອດແນ່ນອນໃນວົງການນີ້. ຄັນໃຜທີ່ມີຄວາມໂລບລະຍາກທຸກຄົນເນາະ ທີ່ຈະຢູ່ລອດ. ຖ້າงั้ນກະທຸກຄົນເລືອກເອົາເລີຍເນາະ ບວກໄປ 42 ໂອ້ ບວກໄປ 17 ບວກໄປ 3 ເນາະ ສຸດຍອດຫຼາຍ ສຸດຍອດຫຼາຍທຸກຄົນເນາະ. ໂອເຄ ລໍຈັງຫວະເນາະ ໃນການເຂົ້າອໍເດີເນາະ ເທຣດບໍ່ຈຳເປັນຕ້ອງເທຣດດົນເນາະ. ຄືຂ້ອຍເອງນີ້ເທຣດເກັບເອົາຮອບລະໜ້ອຍ ແຕ່ວ່າຂ້ອຍເນັ້ນໃນການເທຣດຫຼາຍຮອບເນາະ ເທຣດຫຼາຍຮອບເອົາ ເຮົາລໍຈັງຫວະດີໆ. ໂອເຄ ຖ້າເສຍຕາມເປົ້າເຮົາກໍຢຸດ ໄດ້ຕາມເປົ້າເຮົາກໍຢຸດທຸກຄົນເນາະ. ຕ້ອງມີວິໄນ ເຮັດໃຫ້ມັນສະໝ່ຳສະເໝີເນາະ ຕາມແຜນທີ່ເຮົາວາງໄວ້ເນາະ ເຫັນບໍ່? ອັນນີ້ກໍເປັນຄູ່ມາງາມໆເລີຍເນາະ ເຮົາເຂົ້າອໍເດີໄປເມື່ອກີ້ນີ້ເນາະ ແດງມາສອງ ຂຽວສອງເນາະ ແດງມາສອງ ແລ້ວກໍຂຶ້ນໄປຂຽວ ແລ້ວກໍລົງມາແດງເນາະ. ສັງເກດເບິ່ງເທຣນໃຫ້ເປັນເດີທຸກຄົນເດີ ສັງເກດເບິ່ງແນວໂນ້ມເນາະ ຈຸດທີ່ຄວນເຂົ້າ ຈຸດທີ່ບໍ່ຄວນເຂົ້າເນາະ ເຮົາຕ້ອງແຍກໃຫ້ອອກເນາະ. ແລ້ວກໍຮູ້ຈັກເທັກນິກຂອງຕົນເອງເນາະ ຕົວນີ້ສຳຄັນຫຼາຍ. ໂອເຄທຸກຄົນເນາະ ຫຼືວ່າມີໃຜທີ່ແບບເທຣດແລ້ວແບບເປັນສາຍ all in ບໍ່ທຸກຄົນເນາະ ສາຍ all in ບໍ່? ຂ້ອຍວ່ານີ້ຕ້ອງມີແລ້ວລະທຸກຄົນເນາະ. ຖ້າວ່າງົບນ້ອຍກໍໃຫ້ເດີນເງິນສະເໝີເອົາທຸກຄົນເນາະ ເດີນເງິນສະເໝີໃຫ້ເທຣດໃຫ້ມີອັດຕາການຊະນະສູງເນາະ. ຕົວນີ້ສຳຄັນ ການເຂົ້າອໍເດີຂອງເຮົາເນາະ ຈັບຈຸດດີໆເນາະ. ແລະອີກຢ່າງທຸກຄົນເນາະ ຂ້ອຍຢາກຝາກໃຫ້ທຸກຄົນສຶກສາລົງເລິກເນາະ ກ່ຽວກັບພາບລວມເນາະ ຄືຕະຫຼາດຄຣິບໂຕ ຕະຫຼາດຄຣິບໂຕ ຕົວໃດທີ່ມັນສົ່ງຜົນເນາະ ສົ່ງຜົນຕໍ່ ຕົວຢ່າງວ່າລາຄາຂອງບິດຄອຍເນາະ ມີຫຍັງແດ່ທີ່ເຮັດໃຫ້ລາຄາບິດຄອຍລົງເນາະ ສາເຫດໂຕໃດເນາະ ແລ້ວມັນຂຶ້ນເດ ມັນຂຶ້ນຍ້ອນຫຍັງເນາະ ແລະທຸກຄົນຮູ້ຈັກເບິດແລ້ວບໍ່ເນາະວ່າ ບິດຄອຍແມ່ນຫຍັງເນາະ ເຮົາເທຣດຢູ່ນີ້ ເຮົາເທຣດແບບໃດເນາະ ບິດຄອຍ ອີເທີຣຽມເນາະ ໂຊລານາເນາະ ເທຣດໄບນາຣີອອບຊັນ ເທຣດຟໍເຣັກ ເທຣດຟິວເຈີ ເທຣດສະປອດເນາະ ໃຫ້ທຸກຄົນຕັ້ງໃຈສຶກສາເຈາະເລິກເນາະທຸກຄົນເນາະ. ຕົວໃດທີ່ມີຄວາມສ່ຽງສູງ ຕົວໃດມີຄວາມສ່ຽງຕ່ຳເນາະ ທຸກຢ່າງທຸກຄົນເນາະ ຮູບແບບການເທຣດ ມັນມີຂໍ້ດີຂໍ້ເສຍແຕກຕ່າງກັນໄປເນາະ ມັນບໍ່ໄດ້ຫຼູຫຼາວ່າ ການເທຣດມັນຈະດີເບິດ ມັນບໍ່ແມ່ນທຸກຄົນເນາະ ມັນມີຂໍ້ດີຂໍ້ເສຍເນາະ ທຸກຢ່າງທຸກຄົນເນາະ ມັນມີຄວາມສ່ຽງ ຕົວໃດທີ່ມີຄວາມສ່ຽງສູງ ຜົນຕອບແທນມັນຈະສູງ ແມ່ນບໍ່? ຄືເຮົາເທຣດນີ້ແມ່ນມັນໄດ້ໄວ ເວລາເຮົາເສຍມັນກະເສຍໄວຄືກັນ ແລະໂຕນີ້ນີ້ກະເບິ່ງດີໆທຸກຄົນເນາະ ເຮົາຕ້ອງປະເມີນຄວາມສ່ຽງດີໆເນາະ ແລະຫຼັກໆທຸກຄົນເນາະ ຂ້ອຍກະແນະນຳເລີຍເນາະ ເງິນທີ່ເອົາມາເທຣດເນາະ ຕ້ອງເປັນເງິນເຢັນແທ້ໆເນາະ ຄັນວ່າເປັນເງິນຮ້ອນນີ້ ມັນເພີ່ມຄວາມກົດດັນໃຫ້ເຮົາຫຼາຍເນາະ ມັນເສຍໄປ ມັນຈະເດືອດຮ້ອນທຸກຢ່າງເນາະ. ຂ້ອຍກະມີຂໍ້ຫ້າມໃຫ້ທີມງານເນາະ ມີກົດໃຫ້ທີມງານຊັດເຈນວ່າ ຢ່າເອົາເງິນຮ້ອນມາເທຣດເນາະ ຫ້າມໄປລະດົມທຶນມາເທຣດ ຫ້າມໄປກູ້ໄປຢືມມາເທຣດເນາະ ໂຕນີ້ສຳຄັນຫຼາຍເນາະ ຄັນວ່າມັນເທຣດເສຍຕິດລົບໄປແລ້ວ ຫຍຸ້ງເລີຍທຸກຄົນເນາະ ອັນນີ້ນີ້ຫ້າມເດັດຂາດເນາະ. ຕັ້ງໃຈສຶກສາທຸກຄົນເນາະ ໂອເຄ ໂອ້ ຕະຫຼາດເທຣດຕາມສີຂອງ BTC ເດ້ເນາະ ຕາມສີຂອງແທ່ງທຽນຄືຊິງາມເດ້ນີ້ເນາະ. ໂອ້ ກຳໄລງາມໆທຸກຄົນເນາະ ມື້ນີ້ກະຕະຫຼາດວັນຈັນກະງາມຢູ່ທຸກຄົນເນາະ. ມື້ໃດທີ່ຕະຫຼາດງາມເນາະ ເຮົາກະເກັບກຳໄລຫຼາຍແດ່ ມື້ໃດທີ່ຕະຫຼາດບໍ່ງາມກະເອົາໜ້ອຍໜຶ່ງກະພັກທຸກຄົນເນາະ ມື້ໄດ້ມື້ເສຍເນາະ. ໂອເຄທຸກຄົນ ຂອບໃຈທຸກຄົນທີ່ເຂົ້າຮ່ວມເດີ ເອົາໄວ້ເປັນມື້ອື່ນຊະເນາະ ອາດຈະເປັນໂມງເກົ່າໂມງເດີມ ຖ້າວ່າບໍ່ມີຫຍັງຜິດພາດເນາະ 3 ໂມງ ໃຫ້ທຸກຄົນເຂົ້າມາຮ່ວມສຶກສານຳກັນໄດ້. ໂອເຄ ຢ້ຳວ່າທຸກໆການລົງທຶນມີຄວາມສ່ຽງທຸກຄົນເນາະ ໃຫ້ຕັ້ງໃຈສຶກສາຫາຄວາມຮູ້ດີໆ ກ່ອນທີ່ວ່າຈະນຳເງິນເຂົ້າໄປລົງທຶນເດີທຸກຄົນເດີ. ໂອເຄ ບາຍບາຍທຸກຄົນ ເຈີກັນ.